ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າມື້ນີ້ ບ່າວບີດກະຊິໄປທາໄຮ່ນະ ຢາມແຫ້ວເລີຍ ເພາະວຽກເຮົາກະມີວຽກຫຼາຍ. ຫຼັງຈາກເຮົາທາໄຮ່ແລ້ວ ແປັບໜຶ່ງເຮົາກະຂຶ້ນໄປຢາມຕໍ່ແຫ້ວ ແຫ້ວເຮົາເຮັດມື້ນັ້ນ ກັບອ້າຍຄຳເວີນ ມີອ້າຍເຂີຍສາມຄົນ. ເຮົາກໍຈະໄປຢາມເລີຍໃນມື້ນີ້ ເຮົາໄປຢາມມື້ທຳອິດເລີຍ. ຝາກກົດໄລກົດແຊ ຝາກກົດຕິດຕາມຊ່ອງບ່າວບີດ ຂໍຂອບໃຈ. ແຕ່ບ້ານມາຮອດໄຮ່ນີ້ກະປະມານ 4-5 ຫຼັກ. ເຮົາຈະຍ່າງມາແຕ່ 6 ໂມງເຊົ້າຈົນຮອດ 8 ໂມງ ຫຼືວ່າຮອດ 9 ໂມງ ຮອດໄຮ່. ສຳລັບໄຮ່ປີນີ້ກະເຂົ້າກະງາມຢູ່ ແຕ່ວ່າເບິ່ງຄືຊິບໍ່ໄດ້ກິນນະ ແຕ່ວ່າມັນຕາຍຕະຫຼອດ ກະເຂົ້າອັນນີ້ ເຫັນບໍ່ທຸກຄົນ ຕົ້ນຫັ້ນຈົນເຫຼືອງໝົດແລ້ວ. ແຕ່ລຸ່ມຫັ້ນກະພໍເບິ່ງຢູ່ ແຕ່ນີ້ຮອດເທິງນີ້ບໍ່ງາມນະ ເຂົ້າມັນຕາຍໝົດ ເພາະວ່າຝົນຕົກກໍບໍ່ໄດ້ຕົກເລີຍ 4-5 ມື້ແລ້ວນີ້. ເພາະວ່າທາງແຫ້ວບ່າວບີດກໍເຮົາຊິເຂົ້າໄປທາງນີ້ ຊື່ທາງນີ້ເລີຍ ນີ້ ຮອດໂນນກົກໄມ້ແປກຫັ້ນ ເຮົາກໍຈະລົງລຸ່ມ ນີ້. ອັນນີ້ກໍແຫ້ວນ້ອຍ ແຫ້ວນົກ ແຫ້ວໜູ ນີ້. ສຳລັບແຫ້ວພາກຫຼັງຫັ້ນ ເຮົາຢາມຮຽບຮ້ອຍ ແຕ່ວ່າບໍ່ມີຫຍັງ. ແລ້ວຍາມເຮົາຊິຂຶ້ນເທິງ ເຮົາຊິຂຶ້ນເທິງ ພໍດີຢາມເລີຍ ຂຶ້ນເທິງເມືອເລີຍ ທາງເທິງເລີຍ. ເຮົາບໍ່ໄດ້ກັບອີກ ເຮົາຈະເມືອເລີຍທາງເທິງ ເພາະວ່າເຮົາຢາມເບື້ອງຫຼັງຫັ້ນກໍບໍ່ມີຫຍັງ. ແຫ້ວນ້ອຍແຫ້ວໃຫຍ່ເຮົາກໍຢາມຮຽບຮ້ອຍ ກໍບໍ່ເຫັນຖືກອີ່ຫຍັງ. ເຮົາກໍຢາມຕໍ່ແຫ້ວຂຶ້ນເທິງເມືອເລີຍ. ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ. ສຳລັບມື້ນີ້ເຮົາກໍຈະເຂົ້າໄປຫາໜໍ່ໄມ້ ຫາໜໍ່ໄມ້ໄລ່. ໃຫ້ຝາກກົດໄລກົດແຊ ຝາກກົດຕິດຕາມຊ່ອງບ່າວບີດ ກໍຂອບໃຈ. ອັນນີ້ກໍຍັງແຕ່ສະໄໝປູ່ສະໄໝຍ່າ ເຂົາວ່າມີສັດນອນຫຼາຍ ບໍ່ຈັກສັດໃຫຍ່ສັດນ້ອຍ ກໍມານອນຢູ່ຖ້ຳຕົວນັ້ນແຫຼະ ຖ້ຳສຸດທ້າຍ. ຈັກໜ້ອຍຊິມາຣີວິວໃຫ້ ນີ້ບັນຍາກາດເຢັນໆ. ນີ້ກໍຕາມຫ້ວຍຕາມຮ່ອງ. ບັນຍາກາດທາງເທິງກໍແມ່ນຜາແມ່ສອດ. ຖ້ຳໂຕສຸດທ້າຍຫັ້ນ ເພາະວ່າແຕ່ກີ້ກໍມີສັດມານອນຫຼາຍ ແຕ່ວ່າເຮົາຊິມາຣີວິວຈັກໜ້ອຍເດ້ ເພາະວ່າແຕ່ກີ້ນີ້ມີເຍືອງ ມີພານ ມີສັງ ມີງູ ມີ ເພາະວ່າບັງບົດ ບັກກອງກອຍ ບໍ່ ແຕ່ກີ້ເຂົາມານອນຢູ່ຖ້ຳອັນນີ້ແຫຼະ ຊ່ວງເວລາຝົນຕົກເຂົາກໍຈະເຂົ້າມານອນ. ຖ້ຳອັນນີ້ແຫຼະ ຖ້ຳອັນນີ້ແຫຼະຄັກທີ່ສຸດ ເຮົາຈະຢູ່ຊ່ວງເວລາຝົນຕອກ ຝົນຕົກ ເຮົາບໍ່ຢ້ານ ເພາະວ່າມັນບໍ່ໄດ້ປຽກ ເພາະວ່າຖ້ຳເລິກໜ້ອຍໜຶ່ງ ປະມານກະ 2 ວາ ປະມານເລິກກະປະມານສ່ຳນັ້ນແຫຼະ. ຂຶ້ນລຸ່ມກໍລົງຄອຍ ເພາະວ່າຄອຍນີ້ມັນກໍຍາວເຕີບ ທາງລຸ່ມມັນກໍມີຫ້ວຍ. ສຳລັບນີ້ກໍຂຶ້ນເທິງກໍແມ່ນທາງຂ້ອຍເມືອເລີຍພີ່ນ້ອງເອີຍ ແຕ່ວ່າບໍ່ມີຄົນຈັບກ້ອງໂທລະສັບ ກໍຂຶ້ນເທິງເລີຍ ເຮົາຈະຍ່າງຂຶ້ນຕາມປ່າກົກໄມ້ປົ່ງ ຂຶ້ນເທິງເລີຍ. ແຕ່ນີ້ຮອດໄຮ່ກໍປະມານ 40-50 ນາທີຈັ່ງຮອດ. ສຳລັບຕອນນີ້ເຮົາກໍຈະກັບທາງເກົ່າ ເມືອທາງແຮວເກົ່າ ແຮວນ້ອຍ ອັນນີ້ແຮວພາໄຊ ແຮວນົກ ແຮວໜູ. ແຕ່ວ່າບໍ່ມີຫຍັງຖືກ ມາໄປຢາມມື້ນີ້. ປະມານ 50-60 ຫຼັງນີ້ແຫຼະ. ສຳລັບຕອນນີ້ກໍຮອດຖຽງໄຮ່ແລ້ວ ມາແຕ່ຢາມກັບ ແຕ່ວ່າບໍ່ມີຫຍັງຖືກ. ເຮົາໄປແຕ່ເຊົ້າໆ ເຮົາໄປຢາມກັບ ຢາມແຮວ ແຮວນ້ອຍແຮວໃຫຍ່ເຮົາກໍຢາມເບິດ ແຕ່ວ່າບໍ່ມີຫຍັງຖືກ. ແລ້ວຊິມາພັກກິນເຂົ້າທ່ຽງນຳກັນ. ມາ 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 ກິນເຂົ້າທ່ຽງນຳກັນ. ເດ້ ອາຫານຂຽດ ມາກິນເຂົ້າທ່ຽງນຳກັນ. ຕອນນີ້ກໍຮອດເວລາ 12 ໂມງແລ້ວ ມາແຕ່ຢາມແຮວລຽບຮ້ອຍ ແຕ່ວ່າບໍ່ມີຫຍັງຖືກ ມາກິນເຂົ້າທ່ຽງ.